ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ ມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໄດ້ນຳຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຊຶ່ງໄລຍະທີໜຶ່ງຈະໃຫ້ບັນດາທ່ານໄດ້ຮັບຊົມ ເລຂາທິການໃຫຍ່ ປະທານປະເທດ ຊີ້ທິດເຍືອງທາງໃຫ້ແນວລາວສ້າງຊາດ ຍົກສູງບົດບາດມະຫາສາມັກຄີ ມີຄຸນນະພາບໃໝ່. ຍ່າງເພື່ອສຸຂະພາບ ຮ່ວມພະລັງກຳມະກອນ ສະເຫຼີມສະຫຼອງວັນກຳມະກອນສາກົນ 140 ປີ. ແລະ ໄລຍະທີສອງຈະໃຫ້ບັນດາທ່ານໄດ້ຮັບຊົມ ແຜນພັດທະນາອົງການແນວລາວສ້າງຊາດ 5 ປີຕໍ່ໜ້າ 2026 ຫາ 2030. ຄະນະກຳມະການສູນກາງແນວລາວສ້າງຊາດທີ່ດຳລົງຊີວິດຢູ່ຕ່າງປະເທດ ເຂົ້າຢ້ຽມຄຳນັບອະດີດການນຳຂັ້ນສູງພັກລັດ. ເນື້ອໃນລາຍລະອຽດຈະເປັນຄືແນວໃດ, ເອົາເປັນວ່າເຮົາໄປຕິດຕາມຮັບຊົມ. ເລຂາທິການໃຫຍ່ ປະທານປະເທດ ຊີ້ທິດເຍືອງທາງໃຫ້ແນວລາວສ້າງຊາດ ຍົກສູງບົດບາດມະຫາສາມັກຄີສູ່ຄຸນນະພາບໃໝ່. ໃນອາທິດທີ່ຜ່ານມາ ທີ່ຫໍປະຊຸມແຫ່ງຊາດ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12. ແນວລາວສ້າງຊາດແຕ່ລະຂັ້ນ ຕ້ອງຕັ້ງໜ້າເສີມຂະຫຍາຍບົດບາດ ເປັນຄຳທຸງເຕົ້າໂຮມຄວາມສາມັກຄີ ເປັນປຶກແຜ່ນຂອງປວງຊົນລາວທັງຊາດ ບົນພື້ນຖານພັນທະພາບກຳມະກອນ, ຊາວກະສິກອນ, ນັກຮຽນຮູ້, ປັນຍາຊົນປະຕິວັດ ແລະ ຜູ້ປະກອບການ ເພື່ອເສີມຂະຫຍາຍມູນເຊື້ອຮັກຊາດ ມານະຈິດປະຕິວັດ, ຍົກສູງຄວາມຮັບຜິດຊອບ, ສະຕິຊາດເອກະລາດເປັນເຈົ້າຕົນເອງ, ແຂ່ງຂັນພັດທະນາຢ່າງແຂງແຮງ ແລະ ຂຶ້ນສູ່ລະດັບສູງ, ຮ່ວມກັນສູນກາງພັກ, ສະພາແຫ່ງຊາດ, ລັດຖະບານ, ຄະນະພັກ, ອົງການປົກຄອງທຸກຂັ້ນ ນຳພາຊີ້ນຳ ແລະ ບັນຊາການຈັດຕັ້ງປະຕິບັດຕົວຈິງຢ່າງເປັນເຈົ້າການ, ຄວາມເປັນເອກະພາບເປັນອັນໜຶ່ງອັນດຽວ, ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ. ເພີ່ມທະວີຄວາມຮັບຜິດຊອບຂອງຄົນລາວຕໍ່ຊະຕາກຳຂອງປະເທດຊາດ, ເສີມຂະຫຍາຍມູນເຊື້ອແຫ່ງມະຫາສາມັກຄີ ແລະ ການສ້າງກຳລັງແຮງສັງລວມຂອງທົ່ວປວງຊົນລາວທັງຊາດ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດຂອງພວກເຮົາໃນໄລຍະໃໝ່. ສະຫາຍໄດ້ຢ້ຳຄືນວິໄສທັດທີ່ວາງອອກໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກວ່າ ຮອດປີ 2035 ສູ້ຊົນໃຫ້ GDP ບັນລຸ 7 ສ່ວນຮ້ອຍຕໍ່ປີ, ກາຍເປັນປະເທດທີ່ມີລາຍຮັບປານກາງສູງ. ຮອດປີ 2055 ປະເທດລາວຈະເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ ແລະ ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ. ໄລຍະ 2026 ຫາ 2030 ຕ້ອງຫຼຸດພົ້ນຈາກສະຖານະພາບປະເທດດ້ອຍພັດທະນາ ແລະ ຫຼຸດອັດຕາຄວາມທຸກຍາກໃຫ້ຍັງເຫຼືອຕົວເລກດຽວ. ເພື່ອບັນລຸຄາດໝາຍດັ່ງກ່າວ, ສະຫາຍເລຂາທິການໃຫຍ່ໄດ້ຊີ້ນຳຫົກດ້ານທີ່ສຳຄັນ ສຳລັບວຽກງານແນວໂຮມໂດຍສຸມໃສ່: ໜຶ່ງ, ເສີມສ້າງມະຫາສາມັກຄີ, ເພີ່ມທະວີຄວາມຮັບຜິດຊອບຂອງຄົນລາວຕໍ່ຊະຕາກຳຂອງຊາດ, ສະກັດກັ້ນການສວຍໃຊ້ສາສະໜາ ແລະ ປະຊາທິປະໄຕຈອມປອມເພື່ອແບ່ງແຍກຄວາມສາມັກຄີ. ສອງ, ຍົກສູງບົດບາດຕິດຕາມກວດກາ, ຈັດຕັ້ງປະຕິບັດຫຼັກການ ປະຊາຊົນຮູ້, ປຶກສາຫາລື, ເຂົ້າຮ່ວມ, ກວດກາ ແລະ ໄດ້ຮັບຜົນປະໂຫຍດຢ່າງເປັນຮູບປະທຳ. ສາມ, ປ່ຽນແປງໃໝ່ວິທີການຂົນຂວາຍ, ຫັນລົງຮາກຖານໃຫ້ໃກ້ຊິດຕິດແທດຕົວຈິງ, ຫຼີກລ່ຽງການບໍລິຫານແບບຫ້ອງການ ແລະ ເປັນເຈົ້າການໃນການໄກ່ເກ່ຍຄວາມຂັດແຍ່ງໃນຊຸມຊົນ. ສີ່, ຊຸກຍູ້ການຜະລິດ ແລະ ເສດຖະກິດເອກະລາດ, ປຸກລະດົມໃຫ້ປະຊາຊົນຮູ້ທຳມາຫາກິນແບບໃໝ່, ສ້າງກອງທຶນບ້ານສາມັກຄີ ແລະ ພັດທະນາໃຫ້ກາຍເປັນສະຫະກອນ. ຫ້າ, ເພີ່ມທະວີການທູດປະຊາຊົນ, ຮັດແໜ້ນຄວາມສາມັກຄີກັບປະເທດເພື່ອນມິດ ແລະ ສ້າງຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມື. ຫົກ, ເຕົ້າໂຮມຄົນລາວຢູ່ຕ່າງປະເທດ, ສ້າງເງື່ອນໄຂໃຫ້ພີ່ນ້ອງເຊື້ອຊາດລາວທີ່ມີຈິດໃຈຮັກຊາດ, ອວາຍໜ້າມາຫາປະເທດຊາດເພື່ອຮ່ວມກັນພັດທະນາ. ສະຫາຍໄດ້ສະແດງຄວາມເຊື່ອໝັ້ນຢ່າງໜັກແໜ້ນຕໍ່ຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ທີ່ໄດ້ຮັບຮອງເອົາ 250 ສະຫາຍ, ໂດຍມີສະຫາຍສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ເປັນປະທານ, ຈະສາມາດສ້າງບາດກ້າວບຸກທະລຸໃໝ່ຕາມທິດທາງເປີດກວ້າງ, ເຂັ້ມແຂງ, ບຸກທະລຸ ແລະ ເປັນປຶກແຜ່ນແໜ້ນໜາ ເພື່ອພາປະເທດຊາດຫຼຸດພົ້ນອອກຈາກຄວາມດ້ອຍພັດທະນາຕາມທິດທາງວາງໄວ້ຢ່າງສະຫງ່າຜ່າເຜີຍ. ຕໍ່ໄປຈະໃຫ້ບັນດາທ່ານໄດ້ຮັບຊົມ ຍ່າງເພື່ອສຸຂະພາບ ຮ່ວມພະລັງກຳມະກອນ ສະເຫຼີມສະຫຼອງວັນກຳມະກອນສາກົນ 140 ປີ. ສູນກາງສະຫະພັນກຳມະບານລາວ ໄດ້ຈັດກິດຈະກຳຍ່າງເພື່ອສຸຂະພາບ ເນື່ອງໃນໂອກາດສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ 1 ພຶດສະພາ 1886 ຫາ 1 ພຶດສະພາ 2026 ໃນອາທິດທີ່ຜ່ານມາທີ່ປະຕູໄຊ ນະຄອນຫຼວງວຽງຈັນ ເພື່ອສົ່ງເສີມການອອກກຳລັງກາຍ, ຍົກລະດັບຈິດສຳນຶກດ້ານສຸຂະພາບ ແລະ ສ້າງຂະບວນການສາມັກຄີໃນບັນດາກຳມະບານ, ກຳມະກອນ ແລະ ຜູ້ອອກແຮງງານທົ່ວປະເທດ. ພິທີດັ່ງກ່າວໃຫ້ກຽດເຂົ້າຮ່ວມເປັນປະທານໃນພິທີຂອງທ່ານສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນສູນກາງ ແລະ ຄະນະນຳຈາກຫຼາຍພາກສ່ວນ, ປະກອບມີຄະນະປະທານສູນກາງສະຫະພັນກຳມະບານລາວ, ຜູ້ແທນຈາກສະຫະພັນກຳມະບານກະຊວງ, ອົງການ, ນະຄອນຫຼວງ, ຕະຫຼອດຮອດຫົວໜ່ວຍທຸລະກິດ ແລະ ມວນຊົນກຳມະບານຈຳນວນຫຼວງຫຼາຍເຂົ້າຮ່ວມຢ່າງຄຶກຄື້ນ. ກິດຈະກຳຄັ້ງນີ້ບໍ່ພຽງແຕ່ເປັນການສະເຫຼີມສະຫຼອງວັນສຳຄັນຂອງຊົນຊັ້ນກຳມະກອນໂລກເທົ່ານັ້ນ, ແຕ່ຍັງເປັນການຕອບສະໜອງນະໂຍບາຍຂອງພັກລັດ ໃນການສົ່ງເສີມຊີວິດການເປັນຢູ່ທີ່ດີ ແລະ ສຸຂະພາບແຂງແຮງຂອງປະຊາຊົນ, ພ້ອມທັງຊ່ວຍກະຕຸ້ນໃຫ້ທຸກພາກສ່ວນເຫັນຄວາມສຳຄັນຂອງການດູແລສຸຂະພາບ ແລະ ການຮ່ວມສ້າງສັງຄົມແຫ່ງຄວາມສາມັກຄີປອງດອງເປັນປຶກແຜ່ນ. ທ່ານຜູ້ຊົມ, ລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກບຶດໜຶ່ງ, ຈັກໜ້ອຍກັບມາພົບກັນ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກັບເຂົ້າມາພົບກັນໃນໄລຍະທີສອງນີ້ ຈະໃຫ້ບັນດາທ່ານໄດ້ຮັບຊົມແຜນພັດທະນາອົງການແນວລາວສ້າງຊາດໃນ 5 ປີຕໍ່ໜ້າ 2026 ຫາ 2030. ແຜນພັດທະນາອົງການແນວລາວສ້າງຊາດ 5 ປີຕໍ່ໜ້າ 2026 ຫາ 2030. ໃນວາລະກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ທີ່ໄຂຂຶ້ນຢ່າງສົມກຽດໃນອາທິດທີ່ຜ່ານມາ, ທ່ານ ລາວເປົາຊົງ ນະວົງໄຊ ກຳມະການສູນກາງພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ ໄດ້ຂຶ້ນສະເໜີແຜນພັດທະນາອົງການແນວລາວສ້າງຊາດ 5 ປີ 2026 ຫາ 2030 ຊຶ່ງເປັນແຜນຍຸດທະສາດສຳຄັນໃນການຫັນປ່ຽນວຽກງານແນວໂຮມໃຫ້ກ້າວສູ່ຄຸນນະພາບໃໝ່. ທ່ານຮອງປະທານສູນກາງແນວລາວສ້າງຊາດໄດ້ຍົກໃຫ້ເຫັນວ່າ ໄລຍະ 5 ປີຜ່ານມາ 2021 ຫາ 2025 ແນວລາວສ້າງຊາດໄດ້ຈັດຕັ້ງປະຕິບັດຫ້າແຜນງານ ແລະ 41 ໂຄງການ ໄດ້ຮັບຜົນສຳເລັດເປັນຢ່າງດີ ຄື ສາມາດຈັດຕັ້ງປະຕິບັດໄດ້ 34 ໂຄງການ ເທົ່າກັບ 82.92 ສ່ວນຮ້ອຍຂອງແຜນການ, ໂດຍນຳໃຊ້ງົບປະມານທັງໝົດ 62 ຕື້ກວ່າກີບ. ຜົນງານພົ້ນເດັ່ນຄືການສ້າງຄວາມສາມັກຄີປອງດອງບັນດາເຜົ່າ, ຊັ້ນຄົນ, ການສົ່ງເສີມຮີດຄອງປະເພນີຂອງຊາດຂອງເຜົ່າ, ການປົກປັກຮັກສາພິທີກຳທາງສາສະໜາ, ປັບປຸງນິຕິກຳ, ການປະຕິບັດການທູດປະຊາຊົນ ແລະ ການຮ່ວມມືກັບສາກົນ, ໂດຍສະເພາະກັບຫວຽດນາມ, ກຳປູເຈຍ ແລະ ຈີນ ທີ່ມີຄວາມແໜ້ນແຟ້ນຍິ່ງຂຶ້ນ. ສ່ວນບົດຮຽນທີ່ຖອດຖອນໄດ້ແມ່ນການກຳແໜ້ນແນວທາງຂອງພັກ, ຄວາມຮັບຜິດຊອບສູງຂອງພະນັກງານ ແລະ ການຮູ້ຈັກນຳໃຊ້ທ່າແຮງຈາກທຸກພາກສ່ວນໃນສັງຄົມ ໃນການດຶງດູດກຳລັງແຮງດ້ານແຫຼ່ງທຶນ ແລະ ສະຕິປັນຍາ. ສຳລັບແຜນພັດທະນາໃນໄລຍະ 5 ປີຕໍ່ໜ້າ 2026 ຫາ 2030 ທ່ານຮອງປະທານໄດ້ເນັ້ນໜັກ ແຜນພັດທະນາອົງການແນວລາວສ້າງຊາດ 5 ປີຕໍ່ໜ້າ 2026-2030 ເຊິ່ງປະກອບມີຫົກແຜນງານ ແລະ 62 ໂຄງການ ເພື່ອສືບຕໍ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ບັນລຸຕາມຈຸດປະສົງຄາດໝາຍທີ່ໄດ້ວາງໄວ້. ໜຶ່ງ, ແຜນພັດທະນາອົງການແນວລາວສ້າງຊາດ 5 ປີ 2026-2030 ແມ່ນຜັນຂະຫຍາຍການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງມະຕິກອງປະຊຸມໃຫຍ່ແຜນທົ່ວປະເທດຄັ້ງທີ 12 ຂອງແນວລາວສ້າງຊາດ ໃຫ້ປາກົດຜົນເປັນຈິງ. ສອງ, ປະກອບສ່ວນໃນການປະຕິບັດເປົ້າໝາຍໃຫຍ່ທີ່ນອນໃນແຜນພັດທະນາເສດຖະກິດ ແລະ ສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງລັດຖະບານ ໃຫ້ປາກົດຜົນເປັນຈິງ. ສາມ, ຮັບປະກັນໃຫ້ອົງການແນວລາວສ້າງຊາດແຕ່ລະຂັ້ນສາມາດເຄື່ອນໄຫວປະຕິບັດຕາມພາລະບົດບາດ ສິດ ແລະ ໜ້າທີ່ການເມືອງຂອງຕົນໃຫ້ມີຜົນສຳເລັດ, ມີລັກສະນະເປີດກວ້າງ, ໜັກແໜ້ນ, ອຸດທະລຸ ແລະ ສ້າງການຫັນປ່ຽນໃໝ່ທີ່ຕັ້ງໜ້າໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ສີ່, ເພີ່ມທະວີການຮ່ວມມືສຳພັນກັບອົງການພາຄີການທູດປະຊາຊົນ, ລວມທັງການປຸກລະດົມຂົນຂວາຍຄົນລາວຢູ່ຕ່າງປະເທດໃຫ້ມີສ່ວນຮ່ວມໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືບ້ານເກີດເມືອງນອນຂອງຕົວເອງ. ຫ້າ, ຊຸກຍູ້ຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃຫ້ເປັນຂະບວນກວ້າງຂວາງຂອງມະຫາຊົນ, ຂອງບັນດາຊັ້ນຄົນໃນສັງຄົມ, ຕິດພັນກັບການສ້າງຄວາມສາມັກຄີປອງດອງຂອງປະຊາຊົນບັນດາເຜົ່າໃຫ້ເປັນປຶກແຜ່ນພາຍໃຕ້ການນຳພາຂອງພັກ. ຫົກ, ສ້າງຄວາມເຂັ້ມແຂງໃຫ້ແກ່ອົງການຈັດຕັ້ງແນວລາວສ້າງຊາດ ແລະ ໃນແຕ່ລະຂັ້ນ ໃນການຕິດຕາມກວດກາ ແລະ ໃຫ້ຄຳປຶກສາຕາມສິດ ແລະ ໜ້າທີ່ຂອງຕົນ ແລະ ແກ້ໄຂຄວາມຫຍຸ້ງຍາກທາງດ້ານງົບປະມານຂອງແນວລາວສ້າງຊາດແຕ່ລະຂັ້ນໃຫ້ມີຄວາມຍືນຍົງ. ສຸດທ້າຍນີ້ຈະໃຫ້ບັນດາທ່ານໄດ້ຮັບຊົມ ກຳມະການສູນກາງແນວລາວສ້າງຊາດທີ່ດຳລົງຊີວິດຢູ່ຕ່າງປະເທດ ເຂົ້າຢ້ຽມຄຳນັບອະດີດການນຳຂັ້ນສູງພັກລັດ. ເນື່ອງໃນໂອກາດທີ່ເດີນທາງມາເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ຄະນະຜູ້ແທນຄະນະກຳມະການສູນກາງແນວລາວສ້າງຊາດ, ພີ່ນ້ອງຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ, ນຳໂດຍທ່ານ ຈຸມຄຳ ຫຼວງວັນ ກຳມະການສູນກາງແນວລາວສ້າງຊາດ, ປະທານສຳພັນຄົນລາວຢູ່ປະເທດຝຣັ່ງ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມຄຳນັບທ່ານ ບຸນຍັງ ວໍລະຈິດ ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ນະຄອນຫຼວງວຽງຈັນໃນອາທິດທີ່ຜ່ານມາ. ໃນໂອກາດອັນສະຫງ່າລາສີນີ້, ທ່ານ ຈຸມຄຳ ຫຼວງວັນ ໄດ້ລາຍງານສະພາບການເຄື່ອນໄຫວຜ່ານມາໂດຍຫຍໍ້ ໃຫ້ທ່ານ ບຸນຍັງ ວໍລະຈິດ ໄດ້ຮັບຊາບ. ພ້ອມນີ້, ທ່ານ ບຸນຍັງ ວໍລະຈິດ ໄດ້ສະແດງຄວາມຍິນດີຊົມເຊີຍ ແລະ ຕີລາຄາສູງ ຕໍ່ການມາເຄື່ອນໄຫວວຽກງານແນວລາວສ້າງຊາດ, ໂດຍໄດ້ເນັ້ນໃຫ້ທຸກທ່ານຈົ່ງຍົກສູງຄວາມຮັບຜິດຊອບການເມືອງ, ເສີມຂະຫຍາຍຄວາມສາມັກຄີເປັນປຶກແຜ່ນ, ເຮັດໃຫ້ມະຕິກອງປະຊຸມໃຫຍ່ຄັ້ງທີ 12 ຖືກຈັດຕັ້ງປະຕິບັດໃຫ້ໄດ້ຮັບໝາກຜົນ, ເພື່ອກາຍເປັນກຳລັງແຮງໃນການເຕົ້າໂຮມຄວາມສາມັກຄີຕາມພາລະບົດບາດ ໃຫ້ໄດ້ຮັບຜົນສຳເລັດຕາມຄຳຂວັນກອງປະຊຸມໃຫຍ່ວາງໄວ້. ທ່ານຜູ້ຊົມ, ທີ່ບັນດາທ່ານຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ມາຮອດນີ້ ເວລາໜ້າທີ່ຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຖ້າຫາກທ່ານໃດຍັງມີຄວາມສົນໃຈ ຫຼື ຢາກມີຄຳຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ຂຶ້ນຕາມໜ້າຈໍນີ້. ມື້ນີ້ຕ້ອງຂໍຂອບໃຈນຳທຸກທ່ານທີ່ໃຫ້ການຕິດຕາມຮັບຊົມລາຍການຂອງພວກເຮົາມາຕະຫຼອດ. ພ້ອມດຽວກັນນັ້ນ, ທ່ານຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ຈາກເວັບໄຊຂອງສູນກາງແນວລາວສ້າງຊາດ www.lfnd.gov.la ແລະ ເຟສບຸກ ຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.